ານຕັດພາບມາຮອດພີ້ເນາະ ທ່ານຜູ້ຊົມ. ໂຊນນີ້ກໍເປັນໂຊນໂຮງໝໍແຂວງຄຳມ່ວນເນາະ. ໂຊນໜ້າຈະມີດ້ານໂຮງໝໍແຂວງຄຳມ່ວນ ແລ້ວກໍວັດກາງເນາະ ວັດກາງ. ໄດ້ຍິນສຽງລົມຢູ່ພີ່ນ້ອງ. ພາບບໍ່ດີບໍ່ງາມກໍຄອມເມັນມາໄດ້ເນາະ ເພາະວ່າເຮົາແປງບໍ່ທັນໄດ້ເຄື່ອງມືທີ່ຖາວອນເນາະ. ຈຸດນີ້ກໍເປັນວັດກາງເດີພີ່ນ້ອງເດີ ວັດກາງ. ຄລິບນີ້ກໍເປັນພາບທີ່ວ່າເລາະຕົວເມືອງ ໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ເຫັນເນາະ ກໍເປັນວັດກາງ. ກໍຊິລ້ຽວຂວາມືນີ້ເນາະພີ່ນ້ອງ ລ້ຽວລົງໄປທາງຂວາມື ໄປນີ້. ເກັບພາບບັນຍາກາດການທ່າລະຫວ່າງສອງຂ້າງທາງ ທີ່ໃຫ້ນ້ອງໄດ້ເບິ່ງໃນຕົວເມືອງທ່າແຂກ ວ່າຊ່ວງເຊົ້ານີ້ເປັນແນວໃດ ຄົນຫຼາຍບໍ່ ຫຼືວ່າຄົນໜ້ອຍເນາະ. ຍິນສຽງລົມເນາະ. ໜ້າກໍເປັນທາງເຂົ້າໄປເປັນເນາະ. ໄປທາງໜ້ານີ້ກໍຖືວ່າທາງເຂົ້າຕົວເມືອງ. ເພິ່ນກໍໃຊ້ເລີຍ. ສະຖານີ ສພ ແຂວງຄຳມ່ວນ. ນີ້ພີ່ນ້ອງ ສະບາຍດີ ຫາດກາຍເນາະ. ຕັດພາບມາດ້ານໜ້າ ໂຕນີ້ເພິ່ນກຳລັງທຳການກໍ່ສ້າງ ຍັງບໍ່ໄດ້ສຳເລັດເນາະພີ່ນ້ອງ. ຕຶກນີ້ກະຄ້າຍຄຸກເກົ່າເນາະ ທາງໜ້ານີ້ຄ້າຍຄຸກເກົ່າເນາະ ນ້ອງເພິ່ນເຂົ້າໂຮງຮຽນລະບໍ່? ບໍ່ເຂົ້າຫ້ອງບໍ່? ຮະ? ບໍ່ ຈັກໂມງເຂົ້າຫ້ອງ? ຮຽນຢູ່ໃສ? ໂຮງຮຽນໃດເນາະ? ມ.ປາຍ ໃສຂະໝອດເຮົານີ້. ພໍດີມາກິນວິວທຳມະຊາດເນາະ. ຈຸດນີ້ກະທີ່ວ່າເພິ່ນກຳລັງໄຫຼເຮືອນະ ໄຫຼປາ. ໂຕນີ້ກະເປັນປະເທດເພື່ອນບ້ານເຮົາ. ຝັ່ງນັ້ນກະເປັນຝັ່ງໄທ. ຂ້າມໄປທາງດ່ານກະເປັນທາງນະຄອນພະນົມເນາະ. ທາງຂອງສຳລຽນເນາະ ວິວງາມໆ ປາກໆນີ້ນະເນາະ. ບັນຍາກາດຍາມເຊົ້າພີ່ນ້ອງ ເກັບໃຫ້ກັນເອງເນາະ.